ອັນຮຽນໄປ ມຶງກໍບໍ່ໄດ້ເປັນເຈົ້າເປັນນາຍນຳເຂົາດອກ ກະລາສັງກະດີຄືມຶງຫັ້ນ. ເອີ ກໍບໍ່ວ່າດອກວ່າຊິເປັນເຈົ້າເປັນນາຍ ຮຽນພໍໄດ້ມີຄວາມຮູ້ຕິດໂຕນີ້ແຫຼະ. ໂອ້ຍ ຄວາມຮູ້ຕິດໂຕ ມຶງຊິເອົາໄປອີ່ຫຍັງຄວາມຮູ້ຫັ້ນ? ມຶງມີໄປມຶງກໍບໍ່ໄດ້ໃຊ້ດອກ. ອັນສັງກະດີກະຈອກກະຈອກຄືມຶງຫັ້ນ ຢ່າສູ່ຝັນສູງເກີນໂຕຫຼາຍ ທຽນເອີຍ. ມຶງຢ່າມາຂີ້ໂມ້ຢູ່ໃນນີ້. ອັນລົດນັ້ນຈັກຢືມໃຜມາເດ້ເນາະ. ເອີ ບັກສັງກະດີ. ແມ່ນ ບັກສັງກະລີ ບັກຂີ້ທຸກ. ໄປໆໆ ນີ້ໆໆ ທຽນ ນີ້ມັນຫວິດຕີນກູເດ້. ແຕ່ຂ້ອຍຮັກສາວທິບອີ່ຫຼີເດ້ພໍ່. ກູບໍ່ໃຫ້ມຶງມັກ ໜີ. ມຶງບໍ່ໜີບໍ່ຫາດຽວນີ້? ຄັນຍັງວ່າໜີ ມຶງຊິເອົາຈັ່ງໃດດຽວນີ້ຫາ? ອັນມຶງຫັ້ນ ພໍ່ແມ່ບໍ່ມີປັນຍາ ຫາກິນເຂົ້ານຳວັດນຳວາ ກໍຍັງຢາກຮຽນ. ບໍ່ແມ່ນວ່າກູດູຖູກເດີທຽນເດີ. ອັນສັງກະດີຄືມຶງນີ້ ບໍ່ມີວັນຈະເລີນດອກ. ໂອ້ຍ ພໍ່ເປັງເອີຍ ເຈົ້າຢ່າສູ່ຮ້າຍຂ້າຂ້ອຍໄດ້ຕິ. ໂອ້ຍ ບັກທຽນ ບັກສັງກະດີຂີ້ທຸກ. ຈັ່ງໃດ? ຂໍເງິນໄປໂຮງຮຽນແດ່ອາຈານ. ຊິໄປຮຽນແລ້ວບໍ່ນີ້? ໂດຍ ຂ້ານ້ອຍ ຂໍເງິນໄປໂຮງຮຽນແດ່ຕິ. ໃຫ້ໄປຫວ່າງທິດກ່ອນນີ້ເໝິດແລ້ວບໍ່? ໂດຍອາຈານ ຊ່ວງນີ້ປ້ອງກັນບົດ ໄດ້ໃຊ້ເງິນຫຼາຍແດ່. ເອີ ຄັນເໝິດເລື່ອງຮ່ຳເລື່ອງຮຽນກໍບໍ່ເປັນຫຍັງດອກ ແຕ່ວ່າຢ່າຊິໄປເບິດນຳແນວອື່ນເດີ. ມີແຕ່ວ່າໃຫ້ຕັ້ງມົກຕັ້ງໃຈ ຕັ້ງໃຈຮ່ຳຕັ້ງໃຈຮຽນ. ອີ່ຕົນພໍ່ອີ່ຕົນແມ່ ພໍ່ແມ່ເຈົ້າເພິ່ນກໍບໍ່ມີ ຈັ່ງວ່າມາຝາກມາຝັງໄວ້ຢູ່ນຳວັດນຳວານີ້ເດີ. ບໍ່ແມ່ນວ່າໃຫ້ເງິນໃຫ້ຄຳໄປແລ້ວ ຊິໄປຫຼິ້ນກິນຟຸມເຟືອຍ ຕົ້ມກະຖອກກະທ່ອມ ແນວໃດມັນບໍ່ດີຢ່າຊິໄປເຮັດໄດ້ເດີທ້າວເດີ. ໂດຍ ຂ້ານ້ອຍ. ໄປໆ ໄປເອົານຳຈົວຕຸ້ຍເດີ. ໂດຍ ຂ້ານ້ອຍ. ໄປນຳຈົວຕຸ້ຍຫັ້ນ ຕັ້ງໃຈຮ່ຳຕັ້ງໃຈຮຽນເດີ. ນັດຖິກຳມັງ ສະມະພະລັງ ແຮງໃດໃນໂລກສະເໝີດ້ວຍແຮງກຳບໍ່ມີ. ທຽນ ພະອາຈານຈ່ອຍຢູ່ບໍ່? ຢູ່ ເພິ່ນເດີນຈົງກົມຢູ່ຫັ້ນເດ້. ວ່າແຕ່ມຶງຊິໄປໃສ ຄືມາແຕ່ງໂຕໂກເກແທ້? ຊິໄປໂຮງຮຽນຕິນີ້. ໂອ້ຍ ມຶງຍັງບໍ່ທັນໄດ້ເຊົາຮຽນຢູ່ບໍ່ທຽນ? ມຶງຊິຮຽນໄປເຮັດອີ່ຫຍັງ? ອັນຮຽນໄປມຶງກໍບໍ່ໄດ້ເປັນເຈົ້າເປັນນາຍນຳເຂົາດອກ ກະລາສັງກະດີຄືມຶງຫັ້ນ. ເອີ ກໍບໍ່ວ່າດອກວ່າຊິເປັນເຈົ້າເປັນນາຍ ຮຽນພໍໄດ້ມີຄວາມຮູ້ຕິດໂຕນີ້ແຫຼະ. ໂອ້ຍ ຄວາມຮູ້ຕິດໂຕ ມຶງຊິເອົາໄປອີ່ຫຍັງຄວາມຮູ້ຫັ້ນ? ມຶງມີໄປມຶງກໍບໍ່ໄດ້ໃຊ້ດອກ. ອັນສັງກະດີກະຈອກກະຈອກຄືມຶງຫັ້ນ ຢ່າສູ່ຝັນສູງເກີນໂຕຫຼາຍ ທຽນເອີຍ. ໂອ້ຍ ຂ້ອຍກໍຢາກຮຽນພໍ່ເປັງເອີຍ ແຕ່ອີ່ໂຕຍລູກເຈົ້ານີ້ຍັງໄດ້ຮຽນ. ອັນນັ້ນບັກໂຕຍລູກກູ ກູມີເງິນສົ່ງ. ອັນມຶງຫັ້ນ ພໍ່ແມ່ບໍ່ມີປັນຍາ ຫາກິນເຂົ້ານຳວັດນຳວາ ກໍຍັງຢາກຮຽນ. ບໍ່ແມ່ນວ່າກູດູຖູກເດີທຽນເດີ. ອັນສັງກະດີຄືມຶງນີ້ ບໍ່ມີວັນຈະເລີນດອກ. ໂອ້ຍ ພໍ່ເປັງເອີຍ ເຈົ້າຢ່າສູ່ຮ້າຍຂ້າຂ້ອຍໄດ້ຕິ. ໂອ້ຍ ບັກທຽນ ບັກສັງກະດີຂີ້ທຸກ. ຈະເລີນພອນໂຍມກີເປັງ. ວ່າຈະໄດ້ມາຈະໄດ້ນີ້ ຄືຈັ່ງຍ່າງທີລີທີລີມາ ມີວຽກບໍ່? ໂອ້ຍ ວ່າຊິມາປຶກສາ ວ່າຊິຈ້າງໝໍລຳມາລຳບ້ານເຮົານີ້ແຫຼະ ວ່າຊິເອົາວົງໃດ? ເອົາວົງພໍ່ໃຫຍ່ທອງລອນເດີ. ອາຈານມັກພໍ່ໃຫຍ່ທອງລອນ ລາວລຳມ່ວນໆ ອະດີດຫຼັງຍັງຫວນພໍ້ຫັ້ນນະເດີ. ຂ້ານ້ອຍກໍວ່າຄືກັນຫັ້ນແຫຼະ. ດີແຫຼະ ຄັນພໍ່ອອກຄິດຄືກັນກັບອາຈານ ອາຈານກໍດີໃຈ ພໍໄດ້ໃຫ້ບ້ານໃຫ້ເມືອງເຂົາເບິ່ງ. ໝໍຮ້ອງໝໍລຳ ລຳວົງບໍ່ຕ້ອງເອົາດອກ ເດັກນ້ອຍມັນຊິຕີກັນ. ໂດຍ ຂ້ານ້ອຍ. ວ່າແຕ່ບັກທຽນມັນຍັງໄປຮຽນຢູ່ບໍ່? ແມ່ນໆ ມັນໃກ້ຊິຈົບແລ້ວເດ້. ໂອ້ຍ ຂ້ານ້ອຍວ່າສົ່ງມັນຮຽນນະ ເສຍເງິນເສຍຄຳຊື່ໆນະອາຈານ. ມັນບໍ່ເສຍເງິນເສຍຄຳຊື່ໆດອກພໍ່ອອກ ລົງທຶນໃສ່ການສຶກສາຫັ້ນມັນດີ ຢ່າງບໍ່ໄດ້ອີ່ສັງ ມັນກໍໄດ້ຄວາມຮູ້ຕິດຕົນຕິດໂຕມັນ. ໂອ້ຍ ມັນຊິຮຽນໄດ້ຢູ່ບໍ່ບັກທຽນຫັ້ນອາຈານເອີຍ? ກໍພໍໄດ້ຢູ່ໃດ໋ ກໍໄດ້ຮັບໃບຍ້ອງຍໍເລື້ອຍໆຢູ່. ໂຕນີ້ກໍຊົມເຊີຍມັນໃດ໋ ໂຕນີ້ໃດ໋. ເອົ້າ ແລ້ວແຕ່ອາຈານຊະຊັ້ນນະ. ຄັນຊັ້ນຂ້ານ້ອຍລາກັບກ່ອນເດີ. ໄປ ໄປ ໄປ. ນັດຖິກຳມັງ ສະມະພະລັງ ແຮງໃດໃນໂລກສະເໝີດ້ວຍແຮງກຳບໍ່ມີ. ທິບເອີຍ ເຮົາສອງຄົນນີ້ຊິໄປກັນລອດຢູ່ບໍ່? ເປັນຫຍັງຄືຊິບໍ່ລອດ? ພໍ່ເຈົ້າອ້າຍເຈົ້າຫັ້ນແຫຼະ ລາວຕ້ອງບໍ່ມັກຂ້ອຍພໍດີ. ກະຢ່າລາວຕິ ຂ້ອຍພີ້ຮັກເຈົ້າ. ຮັກກະຊິເຮັດຈັ່ງໃດ ພໍ່ເຈົ້າລະກີດກັ້ນຢູ່ ລາວລະຊັງຂ້ອຍອີ່ຫຼີ. ອີ່ສັງກະຢ່າ ອົດເອົາ ຈັກມື້ລາວຫາກຊິເຫັນຄວາມດີຂອງເຈົ້າດອກ. ຈັກຊິຍາມໃດ ລາວຕ້ອງບໍ່ມັກຂ້ອຍນະ ລາວເຫັນຂ້ອຍທຸກຂ້ອຍຍາກ ຂ້ອຍເປັນສັງກະລີ. ເອີ ຈັ່ງໃດກະຢ່າ ຂ້ອຍຊິເປັນກຳລັງໃຈໃຫ້ເຈົ້າດອກ. ຂ້ອຍອົດທົນທຸກມື້ນີ້ກະຍ້ອນເຈົ້ານີ້ແຫຼະ. ຕາຍ ພວກມຶງນີ້ ຢູ່ວັດຢູ່ວາກໍມາຈັບມືຖືແຂນກັນເນາະ ຈະແມ່ນສາດບໍ່ອຳບໍ່ອາຍ. ມາແຕ່ໃສສາວນ້ອຍ? ກໍມາແຕ່ຈັງຫັນຫັ້ນຕິ. ມື້ນີ້ບໍ່ໝານເວີຍ ໄດ້ໜ້ອຍດຽວໜຶ່ງ. ໄດ້ອີສັງແດ່? ໄດ້ສົມໝູສາມຫໍ່ກັບຂະໜົມສອງຖົງນີ້ແຫຼະ. ເຂົາມາວັດ ເຂົາມາເຄນ ເຈົ້າຫັ້ນມາເອົາເມືອເນາະ. ກໍດີກວ່າພວກມຶງຫັ້ນແຫຼະ ຢູ່ວັດຢູ່ວາຍັງຈັບມືຖືແຂນກັນ ມັກກັນໄດ໋ຫັ້ນເນາະ. ເອີ ຂ້ອຍສອງຄົນກໍມັກກໍຮັກກັນຢູ່ແລ້ວ. ໂອ້ຍ ອີທິບ ມັກໃຜບໍ່ມັກ ມັກສັງກະລີ. ຂ້ອຍເປັນສັງກະລີນີ້ມັນຜິດແຮງປານເພິ່ນບໍ່? ມັນບໍ່ຜິດດອກທຽນ ເຈົ້າຢ່າຊິໄປຊາອີນາຍນ້ອຍປາກປາແດກຫັ້ນ. ວ່າຊາມັນກໍພໍຊາຢູ່ເດ້ ຜູ້ໃດກໍດູຖູກຂ້ອຍ. ເຮີ້ຍ ອີທິບລູກເຈົ້າຫັ້ນໄປໃສ? ມັນໄປຈັງຫັນ. ໂອ້ຍ ໄປຈັງຫັນຈັ່ງໃດ ແຕ່ເຊົ້າພຸ້ນບໍ່ທັນໄດ້ມາ. ໄປຈັງຫັນອີສັງ? ຂ້ອຍຢ້ານໄປຫາບັກທຽນຫັ້ນຕິ. ມຶງກໍເວົ້າໄປ ມັນຊິໄປຫາບັກທຽນເຮັດຫຍັງ? ຈັກແຫຼະ ຂ້ອຍໄດ້ຍິນເຂົາວ່າມັນມັກກັນໄດ໋ສອງຄົນມັນ. ບໍ່ວ່າອີທິບມັນຊິຕາຕ່ຳປານນັ້ນ ໄປມັກສັງກະລີ. ສັງກະລີແລ້ວມັນຊິເປັນອີສັງພວກເຈົ້າ? ເດັກນ້ອຍມັນມັກມັນຮັກກັນກໍຢ່າມັນ. ໂອ້ຍ ຊິໃຫ້ມັນມັກກັບສັງກະລີຫັ້ນບໍ? ເຈົ້າລະເປັນບ້າບໍເຈົ້າ? ຂ້ອຍບໍ່ໄດ້ເຫັນດີເຫັນພ້ອມເລີຍເດີ ຊິໃຫ້ມັນມັກກັບສັງກະລີ. ໂສກັນອີສັງພວກເຈົ້າ? ໂອ້ຍ ໂສເລື່ອງໃນຄອບຄົວນີ້ແຫຼະ. ເອີ ໃຫ້ພວກເຈົ້າໂສກັນຢູ່ນີ້ແຫຼະ. ຮູ້ບໍ່ ພວກເຈົ້າຫັ້ນຊິໄດ້ລູກເຂີຍເປັນສັງກະລີ. ຄືວ່າແນວນັ້ນນ້ອຍ? ຂ້ອຍເຫັນອີທິບມັນຢູ່ວັດພຸ້ນ ມັນລົມກັນກັບບັກສັງກະລີຢູ່. ຫັ້ນເດ້ພໍ່ ຂ້ອຍວ່າແຫຼະ. ເບິ່ງ ກູຊິໄປຈັດການມັນກ່ອນ. ເອີ ໄປເຮັດມັນໃຫ້ກູແດ່. ຊິໄປຕີລູກເຂົາຈັ່ງໃດ? ຕີ. ທິບ ເຈົ້າໄປເຮັດຫຍັງມາວະ? ເຈົ້າຄືງາມຂຶ້ນກວ່າເກົ່າ ນັບມື້ໜ້າແຮ່ງໃສຂຶ້ນຂາວຂຶ້ນ. ຂ້ອຍມີຂອງດີທຽນ. ຂອງດີສັງ? ນີ້ເດ້ຂອງດີ. ແມ່ນຫຍັງອັນນີ້? ກະເຊຣຳໜ້າເດັກໂຕນົກ ຂ້ອຍໃຊ້ໂຕນີ້ແຫຼະ ໜ້າຂ້ອຍຈຶ່ງຂາວ ໜ້າຂ້ອຍຈຶ່ງນຽນ. ໂຕນີ້ມັນຊ່ອຍບຳລຸງຜິວໜ້າ ເຮັດໃຫ້ໜ້າຂາວ ໜ້ານຽນ ໜ້າເດັກ ແລ້ວຂ້ອຍກໍໃຊ້ແຜ່ນໝາກໜ້າໄປນຳ. ແຜ່ນໝາກໜ້າອີສັງອີກ? ກະແຜ່ນໝາກໜ້າໂຕນົກນີ້ແຫຼະ ເຈົ້າຂອງດຽວກັນນີ້ແຫຼະ. ໂອ້ ຄັກເນາະ ເຊຣຳໂຕນົກນີ້. ຄັກຢູ່ແລ້ວ. ໂທ້ ພວກມຶງນີ້ຄັກເນາະ ບໍ່ມີວຽກບໍ່ມີງານມານັ່ງລົມກັນຢູ່ວັດ. ເອົ້າ ໄອ້ໂຕຍ ຈະມາອີຫຍັງ? ຄັນກູບໍ່ມາ ກູຊິເຫັນວ່າມຶງມາລົມບັກຂີ້ທຸກຂີ້ຍາກ. ຜູ້ບ່າວເບິດບ້ານເບິດເມືອງບໍ່ມັກ ມາມັກບັກສັງກະລີນີ້. ສັງກະລີແລ້ວມັນເປັນຫຍັງ? ສັງກະລີກໍຄົນຄືກັນຕະຫວາ. ກໍຄົນຢູ່ ແຕ່ມັນຄົນທຸກ ກູບໍ່ມັກ. ມຶງມານີ້ ອີນີ້ ມຶງຢ່າເດີ ກັບນ້ອງສາວກູນີ້. ໂອ້ຍ ໄອ້ໂຕຍເອີຍ ພວກຂ້ອຍຮັກພວກຂ້ອຍມັກກັນ ເຈົ້າຊິມາກີດກັນອີສັງ? ກໍກີດກັນຫັ້ນແຫຼະ ນະມຶງທຸກ. ຄັນມຶງລວຍໃສ່ມຶງເອົາຢູ່ນ້ອງກູນີ້. ແລ້ວເຮັດຈັ່ງໃດເຮົາຈັ່ງຊິລວຍ? ມຶງກໍຕ້ອງມີເງິນຫຼາຍ ໆ. ແລ້ວເຮັດຈັ່ງໃດເຮົາຈັ່ງຊິມີເງິນຫຼາຍ ໆ? ມຶງກໍຕ້ອງລວຍ. ແລ້ວເຮັດຈັ່ງໃດເຮົາຈັ່ງຊິລວຍ? ກໍຍັງວ່າມຶງຕ້ອງມີເງິນຫຼາຍ ໆ. ເຮັດຈັ່ງໃດເຮົາຈັ່ງຊິມີເງິນຫຼາຍ ໆ? ກໍຍັງວ່າມຶງຕ້ອງລວຍ. ໄປເມືອອີນີ້ນະ. ຈະເລີນພອນ. ຈະໄດ້ ຊິມາຂໍເງິນອີກບໍ່ນີ້? ບໍ່ ຂະນ້ອຍ. ກະຊັ້ນມາຫຍັງລະ? ຂະນ້ອຍວ່າຊິມາຂອບອາຈານວ່າຊິເຊົາຮຽນລະ. ອ້າວ ເປັນຫຍັງຄືຊິເຊົາຮຽນ? ຄືວ່າຊິຈົບພໍແຮງແຫຼະ. ມັນເປັນຈັ່ງໃດ? ຂະນ້ອຍວ່າຮຽນໄປກໍບໍ່ໄດ້ດີຫຍັງດອກ ຮຽນໄປກໍບໍ່ໄດ້ເປັນເຈົ້າເປັນນາຍ ຂະນ້ອຍເລີຍບໍ່ຢາກຮຽນ. ຄືມາຄິດແນວນັ້ນບາດນີ້? ຜູ້ໃດກໍເວົ້າໃຫ້ແຕ່ຂະນ້ອຍ ວ່າຂະນ້ອຍຮຽນໄປກໍບໍ່ມີປະໂຫຍດຫຍັງ ຂະນ້ອຍເລີຍບໍ່ຢາກຮຽນອາຈານ. ແມ່ນໃຜເວົ້າ? ພໍ່ອອກເປັງແມ່ນບໍ່? ທຽນເອີຍ ຊິໄປຟັງຄວາມຄົນຫຼາຍມັນບໍ່ໄດ້ໃດ໋. ຟັງຄວາມຄົນມັນຊິຈົນໃຈເຮົາ. ຟັງເດີ ອາຈານຊິເທດສູ່ຟັງ. ຄົນເຮົານີ້ ຂໍພຽງແຕ່ຝັນໃຫ້ໄກ ແລະໄປໃຫ້ເຖິງທີ່ຈຸດໝາຍ. ຢ່າຟັງຄຳຄົນ, ຢ່າສົນໃຈໃຜ, ຢ່າປ່ຽນແນວ. ໂປດຈົ່ງໝັ້ນໃຈ ທີ່ເຮັດລົງໄປຫັ້ນຖືກແລ້ວ. ຄົນແນ່ແນວເທົ່ານັ້ນຜູ້ຊະນະ. ຊີວິດຄົນເຮົາຫັ້ນ ມັນມີອີ່ຫຍັງມາກມາຍເຍອະແຍະ, ມີເກີດແກ່ເຈັບຕາຍຄ້າຍໆກັນ, ແຕ່ສິ່ງທີ່ມີບໍ່ເໝືອນຄືຄວາມຝັນ, ຢູ່ທີ່ວ່າໃຜຊິລ່າມັນໃຫ້ຢູ່ມື. ລອງເບິ່ງແມ ເກີດມາເປັນຄົນລ່າຝັນ, ມີລາງວັນຝັນໃຝ່ໃຫ້ໃຝ່ຝັນ, ມີຊີວິດເກີດມາພຽງຄັ້ງດຽວເທົ່ານັ້ນ. ຢ່າປ່ອຍຄວາມຝັນໃຫ້ຫຼຸດມືເດີ. ອ້າວ ເຂົ້າໃຈແລ້ວຕິບາດນີ້? ໂດຍ ຂະນ້ອຍ. ອ້າວ ໄປ. ຕັ້ງໃຈຮ່ຳຕັ້ງໃຈຮຽນ, ຢ່າຊິໄປສົນຫຼາຍຄຳຄົນເວົ້າຫັ້ນ. ໄປຈັ່ງໃດລະດາ? ມາຫຍັງ? ຂະນ້ອຍມາຂໍຂະໜົມ. ໂອ້ຍ ເຂົ້າຕົ້ມຂະໜົມມື້ນີ້ມັນບໍ່ມີດາດາເອີຍ, ມັນບໍ່ແມ່ນວັນສິນ. ມື້ໜ້າຈັ່ງມາ, ວັນສິນຈັ່ງມາເດີ. ໂດຍ ໂດຍ. ຄູບາຂີ້ຖີ່, ເບິ່ງຊິບອກແມ່ບໍ່ໃຫ້ມາໃສ່ບາດ. ຈະເລີນພອນຍາດໂຍມ, ມີວຽກບໍ່ ຫຼືຈັ່ງໃດນີ້? ກໍຢາກມາບອກອາຈານນີ້ແຫຼະ ເລື່ອງລູກສິດອາຈານ. ລູກສິດຜູ້ໃດອີກ? ຜູ້ໃດລະ? ກັບບັກທຽນ ບັກສັງກະລີຫັ້ນແຫຼະອາຈານ. ມັນເປັນຫຍັງ ບັກທຽນ ມັນເປັນຫຍັງພໍ່ອອກ? ກໍມັນໄປວົນໄປວາຍກັບລູກສາວລາວຫັ້ນຕິ ທຸກກໍບໍ່ຢູ່ສົມທຸກ. ແມ່ນ ທຸກບໍ່ຢູ່ສົມທຸກ ມາວຸ່ນມາວາຍກັບລູກສາວຂ້ານ້ອຍນີ້ ອາຈານກໍສັ່ງສອນມັນແດ່. ໂອ້ຍ ເດັກນ້ອຍມັນຮັກມັນມັກກັນ ເຈົ້າກໍຊິໄປກີດໄປກັ້ນເຂົາອີສັງ ພໍ່ອອກແມ່ອອກ. ຫ້ວຍ ແລ້ວຂ້ານ້ອຍບໍ່ຢາກໄດ້ລູກເຂີຍຂີ້ທຸກ ລູກເຂີຍສັງກະລີ. ໂອ້ຍ ພໍ່ອອກເປັງເອີຍ ເຈົ້າກໍລືມແລ້ວບໍ? ແຕ່ກີ້ເຈົ້າກໍເປັນສັງກະລີຕະຫວາ ຢູ່ນຳກັນກັບຂ້ອຍນີ້ ຂ້ອຍກໍສັງກະລີ ເຈົ້າກໍສັງກະລີ. ຄູ່ມື້ນີ້ເດ ເຈົ້າກໍຍັງມີເງິນມີຄຳ ຂ້ອຍກໍໄດ້ເປັນຮອດເຈົ້າອາວາດ. ແມ່ນຢູ່ ແຕ່ວ່າຂ້ານ້ອຍຫັ້ນເປັນສັງກະລີໄຮໂຊໃດ໋ ບໍ່ໄດ້ແມ່ນສັງກະລີກະຈອກແນວນີ້. ໂອ້ຍ ໄອ້ເປັງເອີຍ ເຈົ້າກໍຢ່າສູ່ໂພດຫຼາຍ ແຕ່ກີ້ພໍ່ແມ່ຂ້ອຍກໍຍັງບໍ່ໄດ້ຕິວ່າເຈົ້າເປັນສັງກະລີ. ຈະເລີນພອນ. ຈັ່ງໃດ ເສັງໄດ້ຢູ່ບໍ່? ໂດຍ ຂ້ານ້ອຍ ຮັບໃບປະກາດແລ້ວເດ້. ຄັນຊັ້ນກໍດີໃຈນຳເດີ. ແຕ່ວ່າຊິເຮັດຈັ່ງໃດຕໍ່ບັດນີ້? ຮຽນຈົບມາແລ້ວລະ ຊິເຮັດຈັ່ງໃດບັດນີ້? ມີແຕ່ຊິມາລາອາຈານແຫຼະ ຊິໄປຫາວຽກເຮັດກ່ອນບັດນີ້. ຊິໄປເຮັດຢູ່ໃສລະບັດນີ້? ກໍຍັງບໍ່ທັນຮູ້ ແຕ່ກໍຊິໄປຊອກໆເບິ່ງກ່ອນ ຄາດວ່າຊິຂຶ້ນເມືອວຽງພຸ້ນແຫຼະຂ້ານ້ອຍ. ເອົາ ໄປດີມາດີເດີບັດນີ້ເດີ. ເອົາໄປ. ຂ້ານ້ອຍຍັງໄປບໍ່ທັນໄດ້ອາຈານ. ເປັນຫຍັງ? ບໍ່ມີເງິນຄ່າລົດ. ໄປເອົານຳຈົວບຸນມີເດີ ບອກວ່າອາຈານບອກ ເພິ່ນຊິໃຫ້ຢູ່ດອກເດີ. ໄປ. ໂດຍຂ້ານ້ອຍ. ໄປ ໄປ ໄປດີມາດີເດີທ້າວເດີ ຕັ້ງອົກຕັ້ງໃຈໄດ໋. ມຶງມາຫຍັງບັກທຽນ? ແມ່ນ ມຶງມາຫຍັງ? ຂ້ອຍວ່າຊິມາລົມເຈົ້າເລື່ອງຂ້ອຍກັບສາວທິບ. ລົມອີສັງ? ມີອີສັງໃຫ້ລົມ? ຂ້ອຍວ່າຢາກເອົາພໍ່ເອົາແມ່ມາຂໍສາວທິບ. ໂອ້ຍ ບັກຂີ້ທຸກ ບັກສັງກະລີ ມຶງຊິມາຂໍລູກສາວກູບໍ? ໜີ! ເປັນເປັດຜູ້ຢາກນອນຄອນຊ້ອນນຳໄກ່ ກູນາຍມຶງເດ້. ມຶງໜີໄປທຽນໄປ ກູບໍ່ມັກຄົນຂີ້ທຸກຂີ້ຍາກຄືມຶງ. ແຕ່ວ່າຕອນນີ້ຂ້ອຍສ້າງເນື້ອສ້າງໂຕພໍມີໄດ໋ພໍ່ເປັງ. ມຶງຢ່າມາຂີ້ໂມ້ຢູ່ໃນນີ້ ອັນລົດນັ້ນຈັກຢືມໃຜມາເດ້ເນາະ. ບັກສັງກະລີ. ແມ່ນ ບັກສັງກະລີ ບັກຂີ້ທຸກ. ໄປໆໆ ໜີໆໆ ທຽນ ໜີ ມັນຫວິດຕີນກູເດ້. ແຕ່ຂ້ອຍຮັກສາວທິບອີ່ຫຼີເດ້ພໍ່. ກູບໍ່ໃຫ້ມຶງມັກ ໜີ. ມຶງບໍ່ໜີບໍ່ຫາດຽວນີ້? ຍັງວ່າໜີ ມຶງຊິເອົາຈັ່ງໃດດຽວນີ້ຫາ? ຍັງວ່າໜີ ໄປ. ໂອ້ ພ້ອມພຽງຮຽງໜ້າກັນເນາະມື້ນີ້ເນາະ. ຈະໄດ້ພໍ່ອອກແມ່ອອກ ມີວຽກບໍ່? ໂອ້ຍ ວ່າຈະມາປຶກສາຫາລືແຫຼະ ເລື່ອງບຸນບ້ານເຮົາ ວ່າຈະໄດ້ນຳເລື່ອງເງິນກໍບໍ່ພໍ. ໂຕເລື່ອງເງິນຈ້າງໝໍລຳຫັ້ນບໍ່ຕ້ອງເປັນຫ່ວງດອກ ມັນມີຜູ້ຊິຈ້າງໃຫ້ແລ້ວ ລູກສິດເກົ່າເຮົານີ້ແຫຼະ ລູກສິດທາງວັດເຮົານີ້ແຫຼະ. ໂອ້ ເພິ່ນລວຍບໍ່ຂ້ານ້ອຍ? ລວຍຕະຫວາ ເພິ່ນເປັນເຈົ້າຂອງບໍລິສັດໂຮມໂປຣດັກຊັນພຸ້ນໃດ໋. ໂອ້ ບໍລິສັດນີ້ເພິ່ນເຮັດກ່ຽວກັບຫຍັງຂ້ານ້ອຍ? ເພິ່ນເຮັດກ່ຽວກັບສື່ສັງຄົມອອນລາຍນີ້ແຫຼະ ພວກໂຄສະນາອີ່ສັງນີ້ແຫຼະ ຫຼາຍແນວນະ. ສະແດງວ່າພວກຈົບໄອທີນີ້ເຮັດໄດ້ເນາະວຽກນີ້. ແມ່ນໆ ສ່ວນຫຼາຍພະນັກງານເພິ່ນກໍມີແຕ່ພວກຈົບໄອທີນີ້ແຫຼະ. ເຈົ້າຂອງບໍລິສັດເພິ່ນ ເພິ່ນກໍຈົບໄອທີຄືກັນ. ອ້າວ ຄັນຊັ້ນກໍຝາກວຽກໃຫ້ລູກຊາຍຂ້ານ້ອຍຕິ ບັກໂຕຍຫັ້ນ ເພາະວ່າລູກຊາຍຂ້ານ້ອຍຫັ້ນ ມັນກໍຈົບໄອທີຄືກັນ. ຊິເປັນຫຍັງ? ວ່າແຕ່ພໍ່ອອກຫັ້ນ ຊິໃຫ້ລູກຊາຍເຮັດຢູ່ບໍ່ບໍລິສັດນີ້ຫັ້ນ? ໂອ້ຍ ຢາກໃຫ້ມັນເຮັດແລ້ວຂ້ານ້ອຍ ດີກວ່າຊິມາປະມັນໄປເຕະຝຸ່ນຢູ່ຫັ້ນ. ໂດຍ ດີກວ່າຈະໃຫ້ມັນເຕະຝຸ່ນ ບັກກະໂຕຍຫັ້ນ ມັນຊິບໍ່ເປັນຜູ້ເປັນຄົນແລ້ວ. ແມ່ນ ຝາກໃຫ້ແດ່. ໃສປະທານບໍລິສັດເພິ່ນຂ້ານ້ອຍ ເພິ່ນມາຢູ່ບໍ່? ມາຢູ່ຕະຫວາ. ຢູ່ໃສລະຂ້ານ້ອຍ ເພິ່ນຢູ່ໃສລະ? ຢູ່ນຳໝູ່ນີ້ນີ້ແຫຼະ ຈັກເປັນໄປທາງໃດລະ. ຫັ້ນເດ. ມຶງມາຫຍັງວະຂີ້ທຸກ? ຂ້ອຍກໍມາຫາອາຈານນີ້ແຫຼະ. ຊິມາເຮັດອີ່ຫຍັງ? ຊິມາຂໍເງິນເພິ່ນ ຊິມາແຫບເງິນເພິ່ນອີກແມ່ນບໍ່ນີ້? ມຶງນີ້ຕັ້ງຊົ່ວເດີ ບັກຂີ້ທຸກ ບັກສັງກະລີ ເຖົ້າຊິຕາຍ ຮຽນກໍຈົບບໍ່ແຮງ ຍັງຊິມາແຫບເງິນຄູບາອາຈານຢູ່. ພໍ່ອອກເປັງ ຢ່າທັນຟ້າວເວົ້າໃຫ້ມັນ. ເວົ້າຫັ້ນແຫຼະຂ້ານ້ອຍ ເພາະແນວມັນຊົ່ວ ແຫບເງິນວັດເງິນວາແຕ່ຍັງນ້ອຍໆ ຈົນຮຽນຈົບ ເຖົ້າແລ້ວກໍຍັງຊິມານຳແຫບຢູ່. ມັນກໍຊິບໍ່ມີປັນຍາໂພດດອກ ຄົນອີ່ຫຍັງແນວນີ້. ເຈົ້າເຂົ້າໃຈເຂົາຜິດແລ້ວ. ບໍ່ຜິດດອກຂ້ານ້ອຍ ຂ້ານ້ອຍຮູ້ຈັກມັນດີ ບັກອັນນີ້ ບັກສັງກະລີ ບັກຂີ້ທຸກ. ອັນໂຕພໍ່ອອກວ່າບັກຂີ້ທຸກ ບັກຂີ້ຍາກ ບັກສັງກະລີຫັ້ນ ບັກນີ້ນີ້ແຫຼະ ມັນເປັນປະທານບໍລິສັດໂຮມໂປຣດັກຊັນຫັ້ນ. ໂອ້ຍ ອາຈານເອີຍ ຢ່າສຸມາຕົວະຂ້ານ້ອຍຖອນ. ອັນໜັງໜ້າບັກອັນນີ້ບໍ ຊິມາເປັນປະທານບໍລິສັດ? ກະແມ່ນຫັ້ນແຫຼະພໍ່ເອີຍ ໄອ້ທຽນລາວເປັນປະທານບໍລິສັດ. ມຶງຢ່າມາເວົ້າອີທິບ ອີລູກຊົ່ວ ມຶງນີ້ຫຼົງບັກທຽນຈົນບໍ່ມື່ນຫູມື່ນຕາ. ເຊົາ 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 ຢ່າຊິຖຽງກັນ ເຈົ້າບໍ່ເຊື່ອແລ້ວກໍແລ້ວ. ແຕ່ວ່າໃນນີ້ນີ້ ໃຜເຂົາກໍຮູ້ໝົດວ່າທຽນນີ້ເປັນປະທານບໍລິສັດໂຮມໂປຣດັກຊັນ. ແມ່ນບໍ່ເຮີ້ຍຕູ? ແມ່ນ ເຂົາຮູ້ໝົດບ້ານ ມີແຕ່ເຈົ້າຫັ້ນແຫຼະບໍ່ຮູ້ຫັ້ນ. ແມ່ນອີ່ຫຼີບໍ່ຂະນ້ອຍ? ແມ່ນ ເຮົາຊິຕົວະພໍ່ອອກອີ່ສັງ? ທຽນນີ້ ມັນຈົບໄປແລ້ວມັນກໍອອກຈາກວັດ ໄປຫາວຽກເຮັດງານທຳ ມັນກໍສ້າງເນື້ອສ້າງໂຕ ຈົນຄູ່ມື້ນີ້ມັນຮັ່ງມັນມີແລ້ວ. ບຸນບ້ານເຮົາປີນີ້ນີ້ ໂຕຊິຈ້າງໝໍລຳເລື່ອງທອງລອນມາລຳນີ້ ກໍມັນນີ້ແຫຼະຈ້າງໃຫ້. ເງິນຄຳເຮັດຫໍກອກຫໍກອງ ກໍລ້ວນແຕ່ສັດທາຂອງໝໍທຽນນີ້ແຫຼ້ວ. ແມ່ນບໍ່ເສຍທຽນ? ແມ່ນ. ຂ້ອຍວ່າແລ້ວ ເສຍທຽນນີ້ ລາວມີແວວເປັນຕາຮັ່ງຕາມີຕັ້ງແຕ່ລາວເປັນສັງກະລີພຸ້ນ. ຂ້ອຍກໍວ່າຄືເຈົ້າພຸ້ນແຫຼະເນາະ ເສຍທຽນເນາະ. ຍັງຢາກເປັນລູກເຂີຍຂ້ອຍຢູ່ບໍ່? ພໍ່ ຂ້ອຍເສັດລາວແຕ່ດົນແລ້ວ 2 ເດືອນແລ້ວໃດ໋ໃນທ້ອງຂ້ອຍນີ້. ອ້າວ ອີ່ນີ້ ແບບແມ່ມັນຕອນເປັນສາວບໍ່ຜິດເລີຍ. ເຈົ້າຕ້ອງຮັບຜິດຊອບລູກຂ້ອຍໄດ໋ ເສຍທຽນເອີຍ. ເອີ ວ່າແຕ່ເຈົ້າຫັ້ນເຊົາລັງກຽດຂ້ອຍແລ້ວບໍ່? ບໍ່ ພໍ່ບໍ່ໄດ້ລັງກຽດເຈົ້າ. ພໍ່ຊິລັງກຽດເຈົ້າຫຍັງ? ພໍ່ກໍເຄີຍເປັນສັງກະລີຄືກັນ. ຜ່ານມາຫັ້ນພໍ່ຫຍອກເຈົ້າຫຼິ້ນຊື່ໆ ຫຳເອີຍ. ແມ່ນບໍ່ພໍ່ເຖົ້າ? ແມ່ນ. ໂອ້ຍ ລູກເຂີຍຄຳ ລູກເຂີຍຄູນ ລູກເຂີຍພໍ່. ໂອ້ຍ ລູກເຂີຍຄຳ ລູກເຂີຍຄູນ. ເອົ້າ ຄັນເຂົ້າໃຈກັນແລ້ວກໍດີເດີ ພໍ່ອອກແມ່ອອກເດີ. ໄປ ກຽມໄດ໋ເຮົາ. ໂອ້ຍ ຂະນ້ອຍ ຟັງໝໍລຳເລື່ອງທອງລອນ ບຸນບ້ານເຮົາ. ໄປ ໄປ.